ສະບາຍດີເນາະ, ວິດີໂອນີ້ອາຈານຈະມາສອນໃຫ້ນ້ອງໆນັກຮຽນຮູ້ເນາະ ກ່ຽວກັບການຊອກຫາຄ່າຂອງ P ຫຼືວ່າຕົວລັບຢູ່ໃນສົມຜົນຂັ້ນສອງໃດໜຶ່ງເນາະ. ຄືໃນບົດໂຈດນີ້ແມ່ນເພິ່ນຈະກຽມເນາະ ເປັນນັກຮຽນເກັ່ງ ຫຼືວ່າບົດກຽມ ມຊ ເນາະ ຫຼືວ່າຢູ່ໃນຊັ້ນ ມ.5 ມ.6 ກະມີເນາະ ສ່ວນຫຼາຍເນາະ ລະພໍ່ນ້ອງຫັ້ນອາດຈະບໍ່ເຂົ້າໃຈຈະແຈ້ງວ່າ ການຊອກຫາຄ່າຂອງ K ຂອງ P ຂອງ M ເປັນຈັ່ງໃດ. ສະນັ້ນໃນຂໍ້ນີ້ເພິ່ນເວົ້າວ່າ ຈົ່ງຊອກຫາຄ່າຂອງ P ເພື່ອໃຫ້ອັດຕາສ່ວນພົວພັນ ອັນນີ້ອັດຕາສ່ວນພົວພັນເນາະ ຂອງໃຈຜົນຂອງສົມຜົນ x ກຳລັງສອງ ບວກໃຫ້ px ລົບ 16 ເທົ່າ 0 ເທົ່າລົບ 4 ເນາະ. ສະນັ້ນໃນບົດໂຈດນີ້ສັບສົນພໍສົມຄວນເນາະ ໃນບົດໂຈດນີ້ເນາະ ເພິ່ນບໍ່ລະບຸລະອຽດເນາະ. ຈົ່ງຊອກຫາຄ່າຂອງ P ເພື່ອໃຫ້ອັດຕາສ່ວນພົວພັນຂອງໃຈຜົນຂອງສົມຜົນ ອີກເທື່ອໜຶ່ງເນາະ ແລ້ວກະ x ກຳລັງສອງ ບວກ px ລົບ 16 ເທົ່າ 0 ເທົ່າລົບ 4. ສະນັ້ນຈະແກ້ແນວໃດ? ໃຫ້ເຮົາມາຄິດຫາວ່າ ອັດຕາສ່ວນພົວພັນຂອງໃຈຜົນເນາະ. ສະນັ້ນສົມຜົນຕົວນີ້ຄືມີແຕ່ກຳລັງສອງເນາະ ສົມຜົນຕົວນີ້ເນາະ. ສະນັ້ນແປວ່າສົມຜົນຂັ້ນສອງເນາະ ເຮົາສາມາດນຳໃຊ້ເດນຕາແກ້ໄດ້. ແລ້ວສົມຜົນຕົວນີ້ໃຫ້ເຮົາເຂົ້າໃຈອີກແງ່ໜຶ່ງວ່າ ສອງໃຈຜົນນີ້ເອົາມາສ່ວນກັນເນາະ ແລ້ວເທົ່າກັບລົບ 4 ໃຫ້ເຂົ້າໃຈແບບນັ້ນເນາະ. ແລະເປັນແນວໃດນັ້ນ ສາມາດຕິດຕາມໄດ້ເລີຍເນາະ. ສະນັ້ນອາຈານຈະນຳພາພວກນ້ອງແກ້ເລີຍເນາະ. ຈາກ x ກຳລັງສອງ ບວກໃຫ້ px ລົບ 16 ເທົ່າກັບ 0 ຕົວນີ້ເນາະ. ເຮົາຈະມານຳໃຊ້ເດນຕາແກ້ເລີຍເນາະ. ສຳລັບສູດເດນຕານັ້ນ ພວກນ້ອງອາດຈະຮູ້ມາແລ້ວເນາະ ເພາະວ່າຊັ້ນ ມ.5 ມ.6 ເນາະ ອາຈານອາດຈະອະທິບາຍ ແລ້ວກະແກ້ຈະແຈ້ງໃຫ້ແລ້ວເນາະ. ລະນ້ອງຫັ້ນເນາະ ອາດຈະບໍ່ຮູ້ນຳໃຊ້ເນາະ ແຕ່ວ່າມື້ນີ້ອາຈານຈະມານຳພາພວກນ້ອງນຳໃຊ້ແກ້ຂໍ້ນີ້ເລີຍເນາະ. ບາງຄົນອາດຈະຮູ້ແລ້ວ ແຕ່ວ່າສຳລັບຂໍ້ນີ້ອາດຈະບໍ່ແກ້ໄດ້ເນາະ ບາງທີອາດຈະເຫັນຢູ່ທີ່ໃດ ເອກະສານໃດກໍແລ້ວແຕ່ເນາະ. ສະນັ້ນມາເບິ່ງໃນຂໍ້ນີ້ ອາຈານຈະແກ້ໃຫ້ພວກນ້ອງເບິ່ງເລີຍເນາະ. ແລ້ວອາຈານຈະໃຊ້ເດນຕາເລີຍເນາະ. ເດນຕາເນາະ ເທົ່າກັບ ເດນຕານີ້ ຕາມອັນທຳມະດາເນາະ ເພິ່ນຈະບອກວ່າເດນຕາເທົ່າກັບ b ກຳລັງສອງ ລົບ 4ac ເນາະ. ສະນັ້ນ b ກຳລັງສອງກໍຄືຕົວ p ນີ້ເນາະ ດຽວນີ້ເນາະ ຕຳແໜ່ງຂອງ p ແລ້ວກະໄດ້ p ກຳລັງສອງ ລົບໃຫ້ 4a a ໝາຍເຖິງຕຳແໜ່ງຂອງສຳປະສິດຂອງ x ກຳລັງສອງເນາະ ສະນັ້ນເປັນ 1 ບໍ່ມີຫຍັງກໍໝາຍເຖິງ 1 ແລ້ວກະຢູ່ນີ້ຄື 4 ເນາະ ຄືລົບ 16 ສະນັ້ນຈະຄູນໃຫ້ລົບ 16 ເນາະ ແລ້ວກະຈະເທົ່າເລີຍ p ກຳລັງສອງ ບວກໃຫ້ລົບ 4 ຄູນໃຫ້ 1 ກາຍເປັນລົບ 4 ລົບ 4 ຄູນໃຫ້ລົບ 16 ກາຍເປັນ 64 ເນາະ. ແປວ່າເດນຕາເທົ່າກັບ p ກຳລັງສອງ ບວກໃຫ້ 64 ສະນັ້ນ ຮາກຂັ້ນສອງຂອງເດນຕາເນາະ ແລະຈະເທົ່າກັບຮາກຂັ້ນສອງຂອງ p ກຳລັງສອງ ບວກໃຫ້ 64 ເນາະ ແລ້ວກະໄປຊອກຫາຄ່າຂອງ x 1 x 1 ຈະເທົ່າກັບລົບ b ລົບຮາກຂັ້ນສອງຂອງເດນຕາສ່ວນໃຫ້ 2a ເນາະ. ສະນັ້ນລົບ b ກໍຄືລົບ p ເນາະ ແລ້ວກະລົບຮາກຂັ້ນສອງຂອງເດນຕາ ສະນັ້ນຮາກຂັ້ນສອງຂອງເດນຕາກໍຄື p ຮາກຂັ້ນສອງຂອງ p ກຳລັງສອງ ບວກໃຫ້ 64 ເນາະ ແລ້ວມາສ່ວນໃຫ້ 2a 2a a ໝາຍເຖິງ 1 ເນາະ ສະນັ້ນກໍເທົ່ານີ້ເລີຍເນາະ ແລ້ວກໍໄດ້ລົບ p ລົບຮາກຂັ້ນສອງຂອງ p ກຳລັງສອງ ບວກໃຫ້ 64 ມາສ່ວນໃຫ້ 2 ອັນນີ້ຄືຄ່າຂອງ x 1 ສະນັ້ນ x 2 ເນາະ ຈະເທົ່າກັບລົບ p ເນາະ ແລ້ວກະບວກໃຫ້ຮາກຂັ້ນສອງຂອງເດນຕາ ກໍຄື p ກຳລັງສອງ ຮາກຂັ້ນສອງຂອງ p ກຳລັງສອງ ບວກໃຫ້ 64 ເນາະ ແລ້ວມາສ່ວນໃຫ້ສອງ A A ກໍຄືໜຶ່ງ ແລະ ເທົ່າກັບລົບ P ບວກໃຫ້ຮາກຂັ້ນສອງຂອງ P ກຳລັງສອງ ບວກໃຫ້ 64 ເນາະ ໄດ້ໄປສ່ວນໃຫ້ສອງນັ້ນເອງເນາະ. ຈາກນີ້ ເຮົາຕ້ອງໄປເອົາສອງໃຈຜົນນີ້ມາສ່ວນກັນ. ສະນັ້ນເຮົາຈະເອົາໃຈຜົນໃດມາສ່ວນໃຈຜົນໃດກໍໄດ້. ສະນັ້ນອາຈານຈະເອົາ x ໜຶ່ງ ຫຼືວ່າໃຈຜົນທີໜຶ່ງມາສ່ວນໃຫ້ໃຈຜົນທີສອງເລີຍເນາະ. ໄດ້ເລີຍບັດນີ້ ແລ້ວບັດນີ້ໄດ້ເລີຍເນາະ x ໜຶ່ງສ່ວນໃຫ້ x ສອງເທົ່າໄປ ຂຽນໝາຍສ່ວນຢູ່ນີ້ ແລ້ວ x ໜຶ່ງໝາຍເຖິງລົບ P ລົບຮາກຂັ້ນສອງຂອງ P ກຳລັງສອງ ບວກໃຫ້ 64 ມາສ່ວນໃຫ້ສອງເນາະ ແລ້ວກະຕົວຕໍ່ໄປກໍຄືລົບ P ບວກໃຫ້ຮາກຂັ້ນສອງຂອງ P ກຳລັງສອງ ບວກໃຫ້ 64 ມາສ່ວນໃຫ້ສອງຄືກັນເນາະ ໃຫ້ເຂົ້າໃຈແບບນີ້. ແລ້ວອາຈານຈະເອົາໜຶ່ງສ່ວນສອງໄປສູດຄູນເນາະ ສະນັ້ນຈະໄດ້ເລີຍ x ໜຶ່ງເນາະ ແລ້ວກະສ່ວນໃຫ້ x ສອງ ຫຼືເທົ່າກັບໜຶ່ງສ່ວນສອງໄປສູດຄູນຢູ່ໂນ່ນນີ້ເນາະ ແລ້ວຈະໄດ້ລົບ P ລົບຮາກຂັ້ນສອງຂອງ P ກຳລັງສອງ ບວກໃຫ້ 64 ເນາະ ແລ້ວກະອັນນີ້ກໍຄືໜຶ່ງສ່ວນສອງໄປສູດຄູນຄືກັນ ແລ້ວຈະໄດ້ລົບ P ເນາະ ບວກໃຫ້ຮາກຂັ້ນສອງຂອງ P ກຳລັງສອງ ບວກໃຫ້ 64 ຄືກັນເນາະ. ແລ້ວບັດນີ້ໜຶ່ງສ່ວນສອງກັບໜຶ່ງສ່ວນສອງນີ້ຫອນກັນເນາະ ເປັນໜຶ່ງ ແລ້ວສຸດທ້າຍກໍໄດ້ x ໜຶ່ງສ່ວນໃຫ້ x ສອງເນາະ ເທົ່າກັບລົບ P ລົບຮາກຂັ້ນສອງຂອງ P ກຳລັງສອງ ບວກໃຫ້ 64 ມາສ່ວນໃຫ້ລົບ P ເນາະ ແລ້ວກະມາສ່ວນໃຫ້ລົບ P ແລ້ວກະບວກໃຫ້ຮາກຂັ້ນສອງຂອງ P ກຳລັງສອງ ບວກໃຫ້ 64 ເນາະ. ແລ້ວບັດນີ້ມາຮອດບ່ອນນີ້ແລ້ວເນາະ ໃຫ້ພວກນ້ອງໄປເຂົ້າໃຈຢູ່ທີ່ເພິ່ນເວົ້າວ່າ ອັດຕາສ່ວນຂອງໃຈຜົນເນາະ ເທົ່າກັບ ຂອງສອງຜົນຫັ້ນນະ ເທົ່າກັບລົບສີ່ ມີຄວາມໝາຍວ່າສອງອັດຕາສ່ວນນັ້ນມັນເທົ່າກັບ ເອົາມາສ່ວນກັນເນາະ ສອງໃຈຜົນນັ້ນເທົ່າລົບສີ່. ສະນັ້ນ ອັນນີ້ກໍຄືສອງອັນໃຈຜົນນັ້ນມາສ່ວນກັນເນາະ ສະນັ້ນເທົ່າກັບລົບສີ່. ສະນັ້ນຈະຂຽນເລີຍ ລົບສີ່ແທນໃສ່ເລີຍເນາະ ລົບສີ່ແທນໃສ່ເລີຍ ແລ້ວຈະໄດ້ເລີຍເນາະ ແລ້ວຈະໄດ້ເລີຍ ລົບ P ລົບຮາກຂັ້ນສອງຂອງ P ກຳລັງສອງ ບວກໃຫ້ 64 ເນາະ ມາລົບ ແລ້ວມາສ່ວນໃຫ້ລົບ P ບວກໃຫ້ຮາກຂັ້ນສອງຂອງ P ກຳລັງສອງ ບວກໃຫ້ 64 ເນາະ ໃຫ້ເຂົ້າໃຈແບບນີ້ເນາະ. ແລ້ວຍັງບໍ່ຈົບເທື່ອເນາະ ສະນັ້ນເຮົາໄປແກ້ຕໍ່ເລີຍເນາະ ຍັງບໍ່ຈົບເທື່ອ ເຮົາໄປແກ້ຕໍ່ເລີຍ. ແລ້ວບັດນີ້ໃຫ້ອາຈານເນາະ ຈະເອົາລົບຕົວນີ້ຫອນກັນເນາະ ໃຫ້ເຂົ້າໃຈງ່າຍໆແບບນັ້ນເນາະ ເພາະວ່າຢູ່ເບື້ອງນີ້ຄືລົບສີ່ ແລ້ວກໍມີລົບຕົວນີ້ ລົບຕົວນີ້ອີກເນາະ. ສະນັ້ນອາຈານຈະຫອນອອກເນາະ ຫອນອອກເລີຍເນາະ ອາຈານຈະຫອນອອກເລີຍເນາະ ແລ້ວປັບເລີຍເນາະ ເພື່ອບໍ່ໃຫ້ມີລົບສີ່ແລ້ວ ມີແຕ່ວ່າ ມີແຕ່ສີ່ເນາະ ບໍ່ມີລົບເນາະ. ແລ້ວຕົວນີ້ກໍປ່ຽນເປັນບວກໝົດເນາະ ອາດຈະຄູນລົບໜຶ່ງເຂົ້າທັງສອງພາກກໍໄດ້ ເວົ້າແບບນີ້ກໍໄດ້ ຫຼືວ່າຕົວນີ້ກັບຕົວນີ້ເນາະ ລົບຕົວນີ້ນະ ເອົາລົບຕົວນີ້ໄປສູດຄູນແລ້ວຫອນກັນ ເທົ່າກັບບວກເນາະ ໃຫ້ເຂົ້າໃຈແບບນັ້ນເນາະ. ຈະເຮັດແນວໃດກໍແລ້ວແຕ່ເນາະ ຂໍໃຫ້ເຂົ້າໃຈແລ້ວພໍ. ຈະໄດ້ສີ່ເນາະ ເທົ່າໄປເລີຍ P ບວກໃຫ້ຮາກຂັ້ນສອງຂອງ P ກຳລັງສອງ ບວກໃຫ້ 64 ເນາະ ແລ້ວມາສ່ວນໃຫ້ລົບ P ຕົວນີ້ຍັງຢູ່ຄືເກົ່າເນາະ ລົບ P ເນາະ ລົບ P ຕົວນີ້ຍັງຢູ່ຄືເກົ່າເນາະ ສະນັ້ນລົບ P ແລ້ວກະບວກໃຫ້ຮາກຂັ້ນສອງຂອງ P ກຳລັງສອງເນາະ ແລ້ວກະບວກໃຫ້ 64. ສະນັ້ນອາຈານຂຶ້ນຄູ່ຮ່ວມແລ້ວ ປະຄູ່ເລີຍເນາະ. ດຽວນີ້ຄູ່ຮ່ວມກໍຄື ລົບ P ລົບ P ເນາະ ບວກໃຫ້ຮາກຂັ້ນສອງຂອງ P ກຳລັງສອງ ບວກໃຫ້ 64 ອີກເນາະ ແລ້ວກະອາດຈະຂຶ້ນຄູ່ຮ່ວມມາທາງນີ້ກໍໄດ້ມາເລີຍເນາະ ກໍໄດ້ມາເລີຍ ລົບ ກໍໄດ້ມາເລີຍ 4 ເນາະ 4 ຄູນໃຫ້ລົບ P ບວກໃຫ້ຮາກຂັ້ນສອງຂອງ P ກຳລັງສອງ ບວກໃຫ້ 64 ເນາະ ແລ້ວກະເທົ່າກັບ P ບວກໃຫ້ຮາກຂັ້ນສອງຂອງ P ກຳລັງສອງ ບວກໃຫ້ 64 ເນາະ. ແລ້ວບັດນີ້ອາຈານຄູນ 4 ນີ້ເຂົ້າໄປ 4 ຄູນໃຫ້ລົບ P ກາຍເປັນລົບ 4P ເນາະ ແລ້ວກະ 4 ນີ້ຄູນເຂົ້າໄປອີກ ກາຍເປັນບວກ 4 ຮາກຂັ້ນສອງຂອງ P ກຳລັງສອງ ບວກໃຫ້ 64 ເນາະ ແລ້ວກະເທົ່າກັບ P ບວກໃຫ້ຮາກຂັ້ນສອງຂອງ P ກຳລັງສອງ ບວກ 64 ເນາະ. ແລ້ວບັດນີ້ ອາຈານຈະຍ້າຍຕົງນີ້ມາເນາະ ເພາະວ່າ 1 ຮາກຂັ້ນສອງຂອງ P ກຳລັງສອງ ບວກໃຫ້ 64 ຕົວນີ້ ແລ້ວກໍຕົວນີ້ເປັນ 4 ຮາກຂັ້ນສອງຂອງ P ກຳລັງສອງ ບວກໃຫ້ 64. ສະນັ້ນເມື່ອຕົວນີ້ຍ້າຍມາແລ້ວ ຕົວນີ້ເປັນລົບ ສະນັ້ນຈະໄດ້ຍັງເຫຼືອ ຕົວນີ້ຄື 1 ຕົວນີ້ເປັນ 4 ເນາະ ຈະຍັງເຫຼືອ 4 ລົບ 1 ກໍເປັນ 3 ຈະໄດ້ 3 ຮາກຂັ້ນສອງຂອງ P ກຳລັງສອງ ບວກໃຫ້ 64 ເນາະ ແລ້ວເທົ່າກັບ ບາດນີ້ ແລ້ວເທົ່າກັບ ຢູ່ນີ້ຄືລົບ 4P ເນາະ ລົບ 4P ຍ້າຍເຄື່ອງໝາຍເທົ່າໄປເປັນບວກ 4P ບວກ 4P ມາບວກໃຫ້ 1P ເນາະ ກາຍເປັນ 5P ເນາະ ໃຫ້ເຂົ້າໃຈແບບນັ້ນນະ ລົບ 4P ເນາະ ຍ້າຍມາເປັນບວກ 4P ແລ້ວບວກ 4P ມາບວກໃຫ້ 1P ນີ້ກາຍເປັນ 5P ຢູ່ນີ້ເນາະ ໃຫ້ເຂົ້າໃຈແບບນັ້ນເນາະ ແລ້ວກະ 4 ຮາກຂັ້ນສອງຂອງຕົວນີ້ເນາະ ມາລົບໃຫ້ 1 ຮາກຂັ້ນສອງຂອງຕົວນີ້ລະ ແລ້ວກະອອກມາຄື 3 ຮາກຂັ້ນສອງຂອງອັນ P ກຳລັງສອງ ບວກໃຫ້ 64 ນີ້ລະ. ແລ້ວບັດນີ້ອາຈານຈະຂຶ້ນກຳລັງສອງທັງສອງພາກເລີຍເນາະ ຈະຂຶ້ນກຳລັງສອງທັງສອງພາກເລີຍ. ເມື່ອເຮົາຂຶ້ນກຳລັງສອງທັງສອງພາກແລ້ວຈະໄດ້ 3 ຮາກຂັ້ນສອງຂອງ P ກຳລັງສອງ ບວກໃຫ້ 64 ເນາະ ເທົ່າກັບ 5P ທັງໝົດກຳລັງສອງເນາະ. ແລ້ວກະຂຶ້ນກຳລັງສອງທັງສອງພາກແລ້ວເນາະ ແລ້ວບັດນີ້ 3 3 9 ເນາະ ແລ້ວກະ 3 3 9 ແລ້ວກະ 2 ກໍມາຫານກັບ 5 ຕົວນີ້ໝົດໄປອີກໜຶ່ງຕົວເນາະ ແລ້ວຍັງເຫຼືອ P ກຳລັງສອງ ບວກໃຫ້ 64 ເນາະ ແລ້ວກະໄປເທົ່າກັບ 5 5 25 ຂຽນ 25P ກຳລັງສອງເລີຍເນາະ. ແລ້ວເຮົາຄູນ 9 ເຂົ້າໄປ 9P ກຳລັງສອງ ແລ້ວກະບວກໃຫ້ 9 ຄູນໃຫ້ 64 ອອກເທົ່າໃດ? 9 ຄູນໃຫ້ 64 ອອກ 576 ເນາະ ອອກ 576 ເນາະ ແລ້ວກະເທົ່າ 25P ກຳລັງສອງເນາະ. ສະນັ້ນອາຈານຈະຍ້າຍ 9P ກຳລັງສອງນີ້ຍ້າຍໄປເບື້ອງນີ້ເນາະ ແລະສຸດທ້າຍກໍໄດ້ມາເລີຍ 576 ເນາະ ເທົ່າກັບ 25P ກຳລັງສອງ ລົບໃຫ້ 9P ກຳລັງສອງ ຍັງເຫຼືອ 16P ກຳລັງສອງເນາະ ໃຫ້ເຂົ້າໃຈແບບນັ້ນເນາະ ເທົ່າກັບ 16P ກຳລັງສອງ. ແລ້ວບັດນີ້ອາຈານຖອນເອົາ P ກຳລັງສອງເນາະ ຈະເທົ່າກັບ 576 ນີ້ມາສ່ວນໃຫ້ 16 ເນາະ ມາສ່ວນໃຫ້ 16. ສະນັ້ນ 576 ນີ້ມາຫານໃຫ້ 16 ນີ້ເທົ່າກັບ 36 ເນາະ ໃຫ້ເຂົ້າໃຈງ່າຍໆແບບນີ້ເລີຍເນາະ ແລ້ວຈະໄດ້ P ກຳລັງສອງເທົ່າກັບ 36 ເນາະ. ສະນັ້ນຖອນຮາກ ຫຼືວ່າຖອນ P ແລ້ວຈະໄດ້ຮາກຂັ້ນສອງຂອງ 316 ເນາະ. ສະນັ້ນຈະບວກລົບເນາະ ຍ້ອນວ່າຄ່າຂອງ P ມີຢູ່ສອງຄ່າ ແລະຈະໄດ້ມາເລີຍບວກລົບ 6 ເນາະ ແປວ່າຄ່າຂອງ P ເທົ່າກັບບວກກັບລົບ 6 ນີ້ເນາະ. ສະນັ້ນ ຄ່າຂອງ P ມີຢູ່ສອງຄ່າເນາະ ເທົ່າກັບສອງຄ່າ ຄືລົບ 6 ແລ້ວກະບວກ 6 ເນາະ. ໃຫ້ເຂົ້າໃຈງ່າຍໆແບບນີ້ຊະເນາະ. ສຳລັບຂໍ້ນີ້ເນາະ ພຽງແຕ່ສ່ຳນີ້ເນາະ. ເຄື່ອງໝາຍຕົວນີ້ເຮົາຈະຕອບແນວໃດກໍໄດ້ເນາະ ບໍ່ເປັນຫຍັງເນາະ. ທຳມະດາໝາຍບວກນີ້ເຮົາບໍ່ຂຽນກໍໄດ້ເນາະ ໃຫ້ເຂົ້າໃຈງ່າຍໆເລີຍເນາະ. ສະນັ້ນໃນຂໍ້ນີ້ຈະໝົດສ່ຳນີ້ເນາະ. ສຳລັບນ້ອງໃດມີບັນຫາ ຫຼືວ່າໂຕໃດບໍ່ເຂົ້າໃຈເນາະ ສາມາດຖາມໄດ້ເລີຍເນາະ ແລ້ວອາຈານຈຶ່ງອະທິບາຍໃຫ້ເນາະ ຕື່ມອີກເນາະ. ສະນັ້ນໃນບົດໂຈດບົດນີ້ເນາະ ອາດຈະສັບສົນເນາະ ແລ້ວກະແກ້ຫຼາຍອີກເນາະ. ຖ້າວ່ານ້ອງໃດເນາະມີວິທີແກ້ ຫຼືວ່າໃຜເນາະມີວິທີແກ້ດີໆ ກໍສາມາດແກ້ໃຫ້ໝູ່ ຫຼືວ່າໃຫ້ນ້ອງໆທັງຫຼາຍເນາະເບິ່ງນຳແດ່ເນາະ. ສຳລັບອາຈານເນາະ ກໍແກ້ໄດ້ສ່ຳນີ້ເນາະ. ຂອບໃຈເນາະ.